ສະບາຍດີອ້າຍ ເຮັດຫຍັງຢູ່ເນາະ? ອ້າວ ຄືວ່າຫຼັບຊັ້ນ. ຮັລໂຫຼ. ໂອ້ ເປັນຈັ່ງໃດ? ມາຫຍັງເນາະນີ້? ຂາຍຫຍັງບໍ່? ສິນຄ້າເຈົ້າມີຫຍັງບໍ່ນີ້? ນີ້ຫວາ? ນີ້ຂາຍນ້ຳ. ໃສນ້ຳ? ຄືບໍ່ເຫັນນ້ຳຈັກເມັດຈັກຢົດ. ຂາຍແນວໃດ? ນ້ຳເປັນແນວໃດ? ມັນຄືເປັນແຕ່ກະຕຸກ. ເອົ້າ ຍັງມີເລ່ຫຼ່ຽມຄົມໃນອີ່ຫຍັງອີກ? ເອົ້າ ເບິ່ງ ມານີ້ ມານີ້ ນ້ຳ ນ້ຳ. ອ້າວ ເບິ່ງ ເບິ່ງ ແມ່ນແນວໃດ? ອັນແນະນຳສິນຄ້າເພິ່ນນີ້ ເຕັມນ້ຳນີ້ນະ. ນີ້ເນາະ. ໂອ້ ມັນແມ່ນ ອັນນີ້ແຫຼະ ເຄື່ອງກອງນ້ຳຕິ ເວົ້າຫັ້ນ. ເຄື່ອງກອງນ້ຳ. ໂອ້ຍ ເຮັດໃຫ້ງົງໄປໝົດ. ນ້ຳດື່ມ ນ້ຳສະອາດ ຢູ່ໃນຄົວເຮືອນ. ອໍ ມັນເປັນ ກອງນ້ຳໂຕນີ້ ເຮົາຕໍ່ຈາກນ້ຳປະປາເຂົາເລີຍ. ຕໍ່ນ້ຳປະປາເຂົາ ແລ້ວກະແຍກນ້ຳເປື້ອນຖິ້ມ ແລ້ວເອົານ້ຳສະອາດມາເກັບຢູ່ແທ່ງນີ້. ນີ້ ໂອ້ ແທ່ງໂຕນີ້ ບັນຈຸນ້ຳຢູ່ 10 ລິດ ພຸ້ນນະ. ມາ ນີ້ ສະອາດສຸດໆ ໂຕນີ້ນະ. ມີອັນນ່າ ຄ່າວັດແທກຢູ່ 0.05 0.01 ໄມຄອນ ຄວາມສະອາດ. ນອກຈາກນັ້ນຍັງບໍ່ພໍອີກອ້າຍ. ໂອ້ ໂອ້ ບໍ່ພໍອີກ ນ້ຳສະອາດຢ່າງດຽວບໍ່ພໍ ຍັງມີແຮ່ທາດອີກນະ. ໂອ້ ປານນັ້ນພຸ້ນຫວາ. ນີ້ ນີ້ ໂອ້ ນັ້ນຫວາ ອັນແຮ່ທາດມັນວ່າເປັນຫຼອດ ເປັນຫຼອດຫັ້ນຫວາ. ແຮ່ທາດເປັນຫຼອດ ເປັນຫຼອດຈັ່ງຊີ້ແຫຼະ. ໂອ້ ເພິ່ນວ່າ ມັນມີຢູ່ໃນເຄື່ອງເລີຍບໍ່ນີ້? ແມ່ນ ນ້ຳດ່າງ. ໂອ້ ນ້ຳດ່າງ ນ້ຳໄຮໂດຣເຈນ. ໄດ້ຍິນເພິ່ນເວົ້າຢູ່ວ່ານ້ຳຄຸນນະພາບ. ເພື່ອສຸຂະພາບ. ຖ້າວ່າຮ່າງກາຍຂອງຄົນເຮົານະ ກິນອາຫານທີ່ເປັນກົດຫຼາຍ ເຮົາດື່ມນ້ຳໂຕນີ້ຊ່ວຍຂັບກົດ ຂັບລ້າງສານພິດໃນຮ່າງກາຍເຮົາໄດ້. ເວລາຍົກຕົວຢ່າງ ອ້າຍຫັ້ນນະ ໄປເບົາ ໄປຍ່ຽວວ່າຊະເນາະ. ເວົ້າສັບພື້ນບ້ານເຮົາ ໄປຍ່ຽວຊະ. ຍ່ຽວ ຈະຍ່ຽວດຸເນາະ ນ້ຳຍ່ຽວຈະບໍ່ຂຸ່ນ. ໂອ້ ຄຸນນະພາບມັນປານນັ້ນພຸ້ນເນາະ. ຄຸນນະພາບມັນຈະດີ ແລ້ວກະຊ່ວຍອັນນ່າ ຂັບກົດຂັບລ້າງສານພິດທີ່ຕົກຄ້າງໃນຮ່າງກາຍ. ອັນນີ້ລະອ້າຍ ນ້ຳທີ່ສະອາດສຸດໆ ຄວາມສະອາດຂອງມັນນະອ້າຍ ທຽບກັບນ້ຳດື່ມຫົວເສືອໄດ້ເລີຍອ້າຍ ນີ້ ທຽບກັບນ້ຳດື່ມຫົວເສືອໄດ້ເລີຍ ຄວາມສະອາດຂອງມັນນະ. ໂອ້ ມາດຕະຖານມັນດີໄດ໋ເນາະ. ຄວາມສະອາດສູງສຸດເລີຍນະ ອ້າຍມີເຄື່ອງວັດແທກເນາະ. ໂອ້ ເຄື່ອງວັດແທກ ເຄື່ອງວັດແທກນະ ນີ້. ໂອ້ ນີ້ ນີ້ ໂຕນີ້ ເຂົາເອີ້ນອີ່ຫຍັງນີ້? ໂຕນີ້ເອີ້ນວ່າ TDS TDS ວັດຄ່າຂອງນ້ຳ ຫຼືວ່າສານລະລາຍໃນນ້ຳ. ເປັນມາດຕະຖານສາກົນນີ້ ມາຂໍແທກນີ້. ແມ່ນ ແມ່ນ ໂອ້ ເຫັນບໍ່? ໂຕນີ້ແຫຼະເດີ ຄັນບໍ່ເຊື່ອຊິເຮັດໃຫ້ເບິ່ງເດີ. ໂອ້ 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 ຊິພິສູດໃຫ້ເບິ່ງເດີ ຄັນບໍ່ເຊື່ອ. ນີ້ເອົາຈອກເປົ່າເດີ ອັນນີ້ເດີ. ເບິ່ງ ນີ້ ແທ່ງໂຕນີ້ມາຈາກເຄື່ອງກອງນ້ຳນີ້. ໂຕໃສ່ນີ້ເລີຍເດີ. ໂອ້ ນີ້ ນຳມາຈາກເຄື່ອງກອງ. ແລ້ວເຮົາຈະແທກເບິ່ງ ມາ ຫຍັບມາ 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 ຫຍັບໄປໃກ້ນີ້ ນີ້ເດີ 00 ເດີ. ຖ້າວ່ານ້ຳໂຕໃດທີ່ຢູ່ຕ່ຳສຸດໆເດີ ນີ້ ເຫັນບໍ່? 0.005 ເຫັນບໍ່? 0.05 ນີ້ກໍເອີ້ນວ່າເກນມາດຕະຖານ ເຫັນບໍ່? ໂອເຄ 0.05 ລົງມາ 0.010 ລົງມາ ເອີ້ນວ່າມາດຕະຖານ. ໂອເຄ ນ້ຳທີ່ສະອາດ ບໍລິສຸດ ອັນນີ້ແຫຼະ. ທ່ານໃດສົນໃຈຢ່າລືມທັກມາອິນບັອກໄດ້ເລີຍ ຫຼືວ່າສົ່ງຂໍ້ຄວາມຝາກເບີໂທ ສົນໃຈສອບຖາມຂໍ້ມູນເນາະ ເພາະວ່າສິນຄ້າໂຕນີ້ມີຮັບປະກັນເນາະ ມີໂປຣໂມຊັນແດ່. ໂອ້ ໜ້າສົນໃຈຢູ່ໃດ໋ ໂປຣໂມຊັນຊ່ວງນີ້ ຊ່ວງອອກພັນສານີ້ ໝົດແລ້ວໝົດເລີຍເດ້ ມີຂອງແຈກຂອງແຖມເດ້. ໂອ້.